ເນາະ ມື້ໃດຈະໄດ້ເປັນໝາກ ອໍ ມື້ໃດຈະໄດ້ກິນໝາກມັນນະ. ນັ້ນແຫຼະ ຕອນນີ້ຟ້າກໍຮ້ອງ ຄືຝົນຈະຕົກ. ນ້ຳກໍຍັງບໍ່ໃສເດ້ ຍັງມີດິນຊາຍ ມັນຍັງເປັນດຳໆຢູ່. ໃຜໃຊ້ນ້ຳຢູ່ຫ້ອງນ້ຳໝົດ ແມ່. ນີ້ເລີຍ ດຽວພາທຸກຄົນມາເບິ່ງໝາກສີດາພັນກິມຈູຂອງເຮົາ ກໍຄືຈະມີສອງໜ່ວຍເນາະ ຕິດກັນແບບນີ້ ແລ້ວມັນຈະໄໝ້ ເພາະວ່າມັນແດດແຮງ ໄໝ້ຈະເປັນສີຜິວແບບນີ້. ມື້ນີ້ເຮົາແກະອອກມາ ສະພາບຂ້າງໃນ ສະພາບຂ້າງໃນກໍຄືບໍ່ໄດ້ເລີຍ. ຄິດວ່າຈະຫໍ່ດີບໍ່ ຫຼືບໍ່ຫໍ່ເນາະ ເພາະວ່າເຮົາບໍ່ມີຄວາມຮູ້ໃນດ້ານນີ້ ກໍຈະລອງແບບຫໍ່ແດ່ບໍ່ຫໍ່ແດ່. ໂຕນີ້ກໍຈະປະໄວ້ ເພາະວ່າຫໍ່ຊ່ວງນີ້ອາກາດມັນຮ້ອນ ມັນກໍຈະໄໝ້ ເຮົາບໍ່ໄດ້ເອົາໜັງສື